ຕານວ່າ ກຳອະປະໂລກ ກຳອະປະໂລກ ກຳລະ ອະປະໂລກ ງາມດີ ອັນນັ້ນງາມດີ ງາມດີ ຄັນນາ ງາມໄດ້ກະ ສັດທາ ຂໍເຊີນເປັນເຈົ້າສັດທາເນາະ ເອົາມືໄວ້ກ່ຽວກັບພະໂລກພາກະຖິນ. ພາກະຖິນານັງ ກະຕັງ ອານິສັງສາ ພາລິວານທັງໝົດນີ້ ເປັນຂອງເຈົ້າທານາສັດທາ ໝາຍມີຍ່ອມຢູ່ກຸມມະລີ ພ້ອມດ້ວຍອາຍັງໃຫ້ກຸມມະລີ ຍານັງເທພາກຸມມະລີທັງໝົດ ທັງນັ້ນຍັງມີຍ່ອມນາຍທີ່ເປັນເກົ້າລູກເຕົ້າ ລູກຊາຍ ສຸພາຊາຍ ຂອງພະລິຍາ ນາງເຊວີ ເຂົາທັງສີ່ເຈົ້າທານາສັດທານີ້ ຜູ້ປະກອບດ້ວຍສັດທາສາທາລະນະ ພ້ອມພຽງກັນມາຖວາຍທານແກ່ພະພິກຂຸສັງຄາ ຜູ້ຢູ່ຈຳວັດສາ ມົນໄຕຣມາສ 3 ເດືອນ ໃນອາວາສນີ້ກໍແລ. ພາກະຖິນາທານນີ້ເປັນຂອງບໍລິສຸດທີ່ໝົດໃສ ປະດຸດຈາກດັ່ງລອຍລົງມາທາງອາກາດ ແລ້ວຕົກລົງມາໃນທີ່ທ່າມກາງປະຊຸມສັງຄາ ກໍໄດ້ຈຳເພາະວ່າ ເປັນຂອງພະພິກຂຸຕົນໃດຕົນໜຶ່ງກໍຫາບໍ່ໄດ້. ມີພະພຸດທານຸຍາດໄວ້ວ່າ ຄືພະສັງຄາທັງມວນ ຍ່ອມອະນຸຍາດຄືແກ່ພິກຂຸຕົນໜຶ່ງ ເພື່ອຈະກະທຳຊຶ່ງກະຖິນະພາລະກິດ ຕາມພະພຸດທານຸຍາດ ແລະ ມີຄຳທີ່ພະອັດຖະກະຖາຈານ ຜູ້ຮູ້ພະພຸດທານຸຍາດ ສັງວັນນະນາເອົາໄວ້ວ່າ ພະພິກຂຸຕົນໃດປະກອບດ້ວຍສີລະສຸທະທິຄຸນ ມີສະຕິປັນຍາ ສາມາດຮູ້ທຳແປດປະການ ມີປຸບພະກິດເປັນຕົ້ນ ພິກຂຸຕົນນັ້ນຈຶ່ງສົມຄວນ ເພື່ອຈັກລຳຍັງກະທຳກະຖິນະພາລະກິດ ຕາມພະພຸດທານຸຍາດໄດ້. ບັດນີ້ພະສັງຄາທັງໝົດ ກໍໄດ້ຫັນສົມຄວນແກ່ພິກຂຸຕົນໃດ ຈຶ່ງພ້ອມໃຈກັນຍົກຖວາຍແກ່ພິກຂຸຕົນນັ້ນເຕີ ພາກະຖິນາທານ ກັບທັງພາອານິສັງສາບໍລິວານທັງມວນນີ້ ຜູ້ຂ້າພິຈາລະນາ ອັນສົມຄວນແກ່ພະມະຫາຈອມປັນຍາເມທີ ເຈົ້າອາວາດວັດພະໄມເຄີຍດົງຄຳນີ້ ຜູ້ມີສະຕິປັນຍາ ສາມາດເພື່ອກະທຳກະຖິນະພາລະກິດ ຄືຖືກຕ້ອງຕາມພະພຸດທານຸຍາດໃຫ້ ພະພິກຂຸທ່ານໃດ ອັນວ່າບໍ່ສົມຄວນ ຈົ່ງຕັກຕ້ອງຂຶ້ນໃນທ່າມກາງພະສັງຄາ. ຖ້າຫາກວ່າສົມຄວນແລ້ວໄຊ ຈົ່ງເຮັດສັດທາສັນຍາສາທຸການຂຶ້ນ ຄືພ້ອມພຽງກັນເດີ. ສາທຸ ສາທຸ ສາທຸ. ສາທຸ ສາທຸ. ທີ່ກ່າວຄຳອະນຸໂມທະນາ ບັດນີ້ກໍຫາກວ່າເປັນມື້ຕັນວັນດີ ເປັນກາລະຕານະ ເປັນເຂດກາລະເວລາທີ່ພຸດທະສາສະນິກກະຊົນ ພຸດທະບໍລິສັດທັງສີ່ ພິກຂຸ ພິກຂຸນີ ອຸປາສະກະ ອຸປາສິກາ ໄດ້ຮ່າງແຮນດູຕານພະກະຖິນະຈີວະລະ ຕາມທີ່ພະເປັນເຈົ້າໄດ້ອະນຸຍາດໄວ້. ຕາມທີ່ປະຫວັດເລື່ອງການຕານພະກະຖິນະມີປາກົດໄວ້ຕາມທີ່ພະພຸດທະເຈົ້າໄດ້ອະນຸຍາດໄວ້ດັ່ງນີ້. ຫຼືພະພິກຂຸສັງຄະເຈົ້າທັງຫຼາຍ ຢູ່ຈຳວັດສາ ໂທນໄຕມາດ 3 ເດືອນແລ້ວ ສັງຄະເຈົ້າທັງຫຼາຍກໍມາປະວາລະນາຕໍ່ກັນ. ເຖິງຍາມນັ້ນ ພະພຸດທະເຈົ້າພິຈາລະນາຫັນວ່າ ພິກຂຸສັງຄະເຈົ້າທັງຫຼາຍ ຢູ່ຈຳວັດສາ ໂທນໄຕມາດ 3 ເດືອນແລ້ວ ປາກົດວ່າພິກຂຸບາງຕົນມີຈີວອນ ມີຜ້າຈີວະລະອັນເກົ່າ ຂາດຜ່ອງ ປຸດຜ່ອງ ໝຸ່ນໝອງຜອງ ວ່າເປັນປະການຊັ້ນນີ້ ພະພຸດທະເຈົ້າຈຶ່ງມາອະນຸຍາດໃຫ້ພິກຂຸສັງຄະເຈົ້າທັງຫຼາຍວ່າ ເມື່ອອອກວັດສາແລ້ວ ໃນເວລາ 1 ເດືອນ ໃຫ້ພະສັງຄະເຈົ້າທັງຫຼາຍ ອັນຢູ່ໃນວັດວາຈຳວັດສາ 3 ເດືອນນີ້ ຢ່າໄດ້ຂີ່ໄປໃນເຕີ ໃຫ້ໄດ້ໂຈນກັນເຮັດຜ້າຜືນໃດຜືນໜຶ່ງ ຕັ້ງຊື່ວ່າເປັນຜ້າກະຖິນະ ໃຫ້ໄດ້ຕານເຫ ລຽບຮ້ອຍເຫກ່ອນ ໃຫ້ໄດ້ຕານແກ່ເຈົ້າພິກຂຸຕົນນັ້ນຕົນນັ້ນເຫກ່ອນ ເພາະວ່າມີສາສະນະກິດ ແລ້ວຈຶ່ງໄປ ວ່າເປັນປະການຊັ້ນນີ້ ໄດ້ຮູ້ລະຕານ ໄດ້ຮູ້ໄດ້ຕານຜ້າກະຖິນະລຽບຮ້ອຍກ່ອນ ຄ່ອຍອອກໄປຈາລິກ ໄປເທສະນາສັ່ງສອນພໍ່ແມ່ສັດທາທັງຫຼາຍ ໄປເມດຕາຜາຍໂຜດພໍ່ແມ່ສັດທາທັງຫຼາຍ ຕາມວັດຕາມວາ ຕາມທີ່ຫຼາຍທີ່ຫຼາຍຕາງ ວ່າເປັນປະການຊັ້ນນີ້. ຕັ້ງແຕ່ນັ້ນມາ ພະສັງຄະເຈົ້າທັງຫຼາຍ ເມື່ອອອກວັດສາແລ້ວ ກໍໂຈກັນຮ່າງແຮນ ເຮັດຜ້າຈີວະລະ ມາຕັກມາຍ້ອມ ມາເຮັດໃຫ້ມັນຈັບແໜ້ນຕາມທີ່ພະພຸດທະເຈົ້າບອກ. ເຖິງຍາມນັ້ນ ມີອຸບາສົກອຸບາສິກາ ພໍ່ແມ່ສັດທາທັງຫຼາຍ ສັດຖີສັດເທ ກະຫະປະດີໂພກາ ຜູ້ໃຫຍ່ຄົນຫຼວງໄດ້ມາຫັນ ກໍມາຂໍພະພຸດທະເຈົ້າວ່າ ຂ້າເຂົາກໍໃຄ່ຕານຜ້າກະຖິນະ ຂໍໃຫ້ພະພຸດທະເຈົ້າອະນຸຍາດ ປັນຂ້າເຂົາໄດ້ຕິບໄດ້ຕານຜອງ. ພະພຸດທະເຈົ້າກໍໄດ້ອະນຸຍາດໃຫ້ພໍ່ແມ່ສັດທາທັງຫຼາຍ ໄດ້ສະແຫວງຫາຜ້າຈີວະລະອັນໃໝ່ ອັນມົດ ອັນໃໝ່ ອັນດີ ອັນງາມ ອັນບໍລິສຸດທະ ທີ່ເພິ່ນຂາຍຈອມກາດກໍດີ ເວົ້າກໍໂຕເຈົ້າເກົ່າ ເຮັດແປງມາກໍດີ ເອົາມາຕິບມາຕານນັ້ນໄດ້ຢູ່. ເຖິງຕັ້ງແຕ່ນັ້ນມາ ພໍ່ແມ່ສັດທາທັງຫຼາຍກໍໂຈກັນຮ່າງແຮນຜ້າກະຖິນະຈີວະລະ ໄດ້ມາຕິບມາຕານ ຕັ້ງແຕ່ກາລະເມື່ອພະພຸດທະເຈົ້າຍັງຕົນຢູ່ ຕາບເຖິງກາລະປັດຈຸບັນ. ບັດນີ້ກໍບັງເກີດໝາຍມີ ກໍມາໜີ້ ຍອງໂອ ຍອງໜີ້ໂອ ໄຫວ້ພາຍກໍມາໜີ້ ຢາຊານວາຕາກໍມາໜີ້ ຢາຊານຕາວາກໍມາໜີ້ ຢານຫາຍ ຢາງຫາຍ ອາມຽນຊໍໂປະກໍມາໜີ້ ແລະ ເທົ່ານັ້ນມາຍັງມີແມ່ອອກນາງຕິບ ລູກຊາຍຊື່ວ່າ ອຸອອງອອງ ພະລິຍາຊື່ວ່າແມ່ອອກນາງແສລີ ແລະ ຕັ້ງຫໍຕັ້ງເຮືອນ ຕັ້ງຍາສະປະລິວານ ລູກນ້ອງຕາແປ ໄດ້ມາຈິດເຈດຕະນາສັດທາ ໄດ້ຮ່າງແຮນຫຼາຍວັນ ຮ່າງແຮນຕານຜ້າກະຖິນະນີ້ ແລະ ເຖິງກາລະບັດນີ້ໄດ້ມາດູມາຕານແລ້ວ ກໍຂໍໃຫ້ໄດ້ເປັນກຸສະລະນາບຸນ ຄ້ຳຈູຍັງຕົນໂຕ ຫົວໃຈຍັງພໍ່ແມ່ສັດທາທັງຫຼາຍ ແລະ ຕັ້ງກໍມາໜີ້ເຮົາຕັ້ງເສັງ ໃຫ້ໄດ້ໂຈນກັນຢູ່ດີກິນຫວານ ກ້າວຂາຍໝານ ມີໂຊກມີລາບ ຂຶ້ນໃຫຍ່ໄໝສູງ ກ້າວວັນໄປໜ້າຍິ່ງໆຂຶ້ນໄປ ຂໍໃຫ້ຈຳເລີນໄປໂດຍອາຍຸ ວັນນະ ສຸຂະ ພະລະ ທະນະສຳປະຕິ ຍະສະສຳປະຕິນັ້ນຈົ່ງຈັກມີ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ ສາທຸ. ສືບຕໍ່ໄປນີ້ ສືບຕໍ່ໄປຈັ່ງໄດ້ນິມົນເອົາຕຸໄຈຕານ ມາປັນໂອວາທະເປັນຄຳຫໍ່ ແລ້ວກໍພໍວ່າຄຳຫໍ່ແລ້ວກໍຊິນິມົນເອົາເຈົ້າຄູວິຈິຕະ ຫໍ່ຕະລາເປັນຄຳໝານ. 众位乡亲们，众位男士、女士们，大家中午好。今日由我们勐腊烛光有限公司、雅安铁塔有限公司、雅海快运有限公司，还有我们Nike以及家人，诚心发愿，为维族的举办我们一年一度的卡提纳袈裟供养功德法会。此乃南传佛教中是最殊胜布施的大法会，功德广大，福田无量。卡提纳袈俗生福田一，供养的由来。卡提纳一词源于巴利语，意为木框，就是所谓的福田衣。佛陀时代，信众于雨季3个月安居修行，不外出托钵。安居圆满之日，信众于清净恭敬之心，供奉新的袈裟与僧团，作为修行的供养，以助法救度。自此传承至今，成为佛教徒一年一度的重要布施之日。卡提纳袈裟供养功德，此法会象征着信众以诚心之心扶持僧团。